ແມ່ນບໍ່? ໃຜຢູ່ດອກ ຢ້ານວ່າກິນອີ່ມແລ້ວຍັງກິນຕໍ່ໄປອີກ. ເຈົ້າ ເຈົ້າ ເຈົ້າ. ເຈົ້າກໍຊິລົງໄດ້ຢູ່ດອກຫວາເນາະ. ລາວເກັ່ງຢູ່ດອກລາວ. ບໍ່ໄດ້ໃຫ້ລົງເດ້ພໍ່ໃຫຍ່ເອີຍ. ຮະ? ຢ້ານເປື້ອນເດ້ເນາະ. ບໍ່ໄດ້ໃຫ້ເພິ່ນລົງ ໃຫ້ພໍ່ໃຫຍ່ແລ້ວບາດນີ້ລົງໄດ໋. ໂອ້ ບໍ່ໄດ້ໄດ໋. ນັ້ນ. ຂ້ອຍມອງໃຫ້ໂລດໄດ໋. ເປັນໄດເອື້ອຍສັນ? ເອື້ອຍສັນຊິລົງບໍ່? ເອື້ອຍສັນບໍ່? ຂອງວ່າມາກິນປາແລ້ວ ຄັນວ່າມາບໍ່ຢາກລົງ ຂ້ອຍກໍຊື້ມາ ມາດອກ. ບໍ່ຈັກປານນີ້ເນາະ. ມາລົງແລ້ວ ເຫັນໄດ້ຊັ້ນ. ຜັກຫຍ້າຄ່າໄຂ່ເພິ່ນກະ ເຈົ້າເປັນຜູ້ເຈົ້າໜອງເລີຍໄດ້ບໍ່? ບໍ່ ໃຫ້ເປັນຜູ້ເຈົ້າໜອງອີກ. ເປັນຜູ້ເຈົ້າໜອງ ຊິເປັນຜູ້ເຈົ້າໜອງໄດ້ຢູ່ບໍ່? ໄດ້. ໄດ້ແລ້ວກໍລົງເນາະ. ໜອງຕົວເອງຊິຢ້ານໃຜຮ້າຍແມ່ນບໍ່? ບໍ່ຢ້ານແລ້ວ. ເຈົ້າກໍຍັງໄດ້ລົງ. ແນວໃດມັນຊິໄດ້ກິນແລ້ວກໍລົງຫາກິນແຫຼະ ເຫັນໄດ້ຊັ້ນ. ບໍ່ຢ້ານໃຜຮ້າຍແລ້ວພໍ່ໃຫຍ່ເອີຍ. ແກ້ໂລດເດີ. ແກ້ອອກໂລດເສື້ອນະ. ເບິ່ງທ້ອງນະ ໂອ້ຍ ທ້ອງໃຫຍ່ ໂອ້ຍ ເບິດຢູ່ຫ້າໂຕແຕ່ລາວນີ້ນະ. ອໍ ຫ້າໂຕຫຍັງ? ຫ້າໂຕ. ມີຫຍັງຫ້າໂຕ? ໂຕໜຶ່ງກໍບໍ່ເບິດຂ້ອຍນະ. ບໍ່ພໍ່ໃຫຍ່ ແມ່ນຫຍັງອັນຫ້າໂຕນະ? ປາ. ເຈົ້າມັກປາຄໍ່ຫຼືມັກປາຫຍັງ? ປາຫຍັງກໍມັກເບິດ. ປາຄໍ່ແຮງມັກເລີຍ. ອໍ ມັກປາຄໍ່ຊິບໍ່? ມື້ນັ້ນໄດ້ສອງໂຕເນາະພໍ່ໃຫຍ່. ຂ້ອຍໄດ້ປາຄໍ່ໃຫຍ່ແທ້ໆໄດ໋. ຂ້ອຍມັກມັນໃຫຍ່ແຮງມັກ. ໂອ້ຍ ໃຫຍ່ຊ່ຳເລີຍແຮງມັກບໍ່? ຂ້ອຍບໍ່ຄິດຖີ່ຄິດຫຍັງນະ. ຄັນວ່າມີຜູ້ຢາກມາເປັນເຈົ້າກໍມາໂລດ. ຂ້ອຍມອບໃຫ້ໂລດ. ໂອ້ ຄັກເລີຍເນາະ. ພຸ້ນເດ້ ອັນດິນຂ້ອຍເຂົາມາປະຢູ່ນອກ ຈະອັນໂທໃຫ້ຜູ້ເຂົາເຮັດນານີ້ມາມ້ຽນອັນນັ້ນປູນໃຫ້. ບາດນີ້ເຂົ້າມາໄດ້ບໍ່ພໍ່ໃຫຍ່ບາດນີ້? ຮະ? ຈ້າງລົດໄຖເຂົ້າມາອີກບໍ່? ກໍບໍ່ແລະ ລົດອັນນັ້ນແຫຼະ ມັນຮັບໝໍນັ້ນນັ້ນ ມັນບໍ່ຢາກມາ. ລົດໃຫຍ່ກັບລົດນ້ອຍນີ້ລົດຮຸ່ນໃດ? ບໍ່ ລົດມັນກໍລົດຮຸ່ນໃດເຂົ້າມານີ້. ອັນນັ້ນເພິ່ນລົດຍາວ ໃຫຍ່ກວ່າລົດຮຸ່ນໃດອີກ. ໝໍນັ້ນນະ 10 ລໍ້ ກໍໄດ້ຄືກັນ. ອັນນີ້ມັນມາຊົງນາ ວານນີ້ 10 ລໍ້ເດ້ ເຂົາຊົງນາທົ່ງ. ມັນໂຄ້ງຫຍ້າໝ່ອງອັນຫ້ວຍຫັ້ນເນາະ. ໂອ້ຍ ບໍ່ເຫັນວ່າມັນແລ່ນວື້ໆຄືລົດມັນມານີ້ ໝໍນັ້ນ. ອັນນີ້ມັນປະຢູ່ນອກຫົວອັນໃດ ນອກຫຼັງ. ເບິດເທົ່າໃດພໍ່ໃຫຍ່? ເບິດຈັກລ້ານອັນນະ? 2 ລ້ານ 15 ອັນ 2,150,000. ໂອ້. ສາມເສົາ ດິນຫັ້ນ 400. ໂອ້. ອັນບລັອກນັ້ນ 400 ແລ້ວກະຊາຍອັນເຄິ່ງໂລດ ປູນຫ້າຊອກ. ໂອ້ ນັ້ນເນາະ. ຊິເອົາງົວເຖິກນ້ອຍໂຕນັ້ນແຫຼະຈ້າງເຂົາ ໃຫ້ເຂົາເຮັດໃຫ້. ໂອ້. ບໍ່ເຮັດໄດ໋. ຈ້າງໃຫ້ງົວເປັນໂຕເນາະ ພໍ່ໃຫຍ່ເນາະ. ມັນແລ້ວແລ້ວໃຫ້ເຂົາໄປກິນໂລດນະ. ເຂົາຈະຂາຍ ເຂົາວ່າຊິມາເຮັດນີ້ແລ້ວກໍ ແລ້ວແລ້ວກໍຊິເຜົາໃນນີ້ກິນນີ້ໂລດເຂົາວ່າ. ແລ້ວແຕ່ເຂົາຊິມາຈັກຫົກເຈັດຄົນ. ໝາກມ່ວງໄຂ່ ໝາກມ່ວງໂຕນ ໝາກມ່ວງກະຊໍ ມີຄົບ. ມີຄົບໝາກມ່ວງນະ. ແຕ່ມັນສຸກມາເດີຊັ້ນ. ໝາກງິ້ວກໍຍັງບໍ່ແກະ ຄືບໍ່ຕ່ອຍແກະໝາກງິ້ວ. ຮະ? ຄືບໍ່ແກະ? ເອົາ ໂທໃຫ້ເຂົາມາເອົາ ບ້ານຫ້ວຍເມົານີ້ ຊິຂາຍໃຫ້ເຂົາ. ຂ້ອຍຊິມາເອົາ ມັນບໍ່ມີຜູ້ເອົາ. ມັນບໍ່ມີຜູ້ ມັນບໍ່ມີ ເພິ່ນວ່າຊິມາເອົາເດ້ພໍ່ໃຫຍ່ເອີຍ ກໍບໍ່ມີຜູ້ເອົາເພິ່ນວ່າ. ເອົາ ກໍບໍ່ມີແລ້ວເນາະ. ຄັນວ່າເພິ່ນວ່າເມຍກໍບໍ່ມີ ບັດນີ້ຈັກຊິເອົາໄປຍັດພີສັງ ເນາະ. ແມ່ນ. ຄັນວ່າຢູ່ໃນອັນ ຍັດໝອນຍັດຫຍັງ ຍັງຫ້າຫົກຊອກພຸ້ນ. ກໍມີຜູ້ເອົາແລ້ວກໍຊິເອົາເດ້. ໂຍ ຢາກໄດ້ກໍເອົາເນາະ. ເປັນຜູ້ເຈົ້າໄດ້ລະ. ອັນນັ້ນຕ້ອງເປັນຜູ້ເຈົ້າຈະເອົາໄດ້ບໍ່ພໍ່ໃຫຍ່? ຢູ່ ມັນບໍ່ໄດ້ໃຫ້ໄດ້ນີ້ນະ ໃຫ້ ໂອ້ ໃຫ້ບໍ່ມີຄຸນເນາະ. ໂອ້ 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 ໂອ້. ໃຫ້ກໍຄັນວ່າ ຢາກມາເປັນຢູ່ບໍ່ຜູ້ເຈົ້າ? ຢາກມາເປັນ. ຄັນແນມໄດ້ໝາກງິ້ວເນາະ. ແມ່ນໄດ້ໝາກງິ້ວ. ຢ້ານອັນ ຢາກເປັນແຕ່ພວກຢາກໄດ້ໝາກງິ້ວຫັ້ນເນາະ. ແນວນັ້ນບໍ່ພໍ່ໃຫຍ່? ເອົາໝາກງິ້ວເມືອແລ້ວ ໂອ້ຍ ບໍ່ໄດ້ເວົ້າວ່າຊິເປັນຜູ້ເຈົ້າມັນໄດ້ບໍ່ວ່າ. ແລ້ວເຮັດໄດ້ເນາະ ຂອງແນວມັນ ຄັນຊິຂ້າບັດຢ້ານເປັນໂທດ. ກໍເບິດເທົ່ານັ້ນແຫຼະຄົນ. ທາງຜູ້ສາວເພິ່ນໄດ້ແຕ່ຍິ້ມເນາະ. ໂອ້ຍ ຄັນວ່າເປັນຍາຄູຍັງວ່າເຮົາອັນ ຍັດຖາຊະພີເປັນບໍ່ ເຈົ້າຢາກໄດ້ຂອງຂ້ອຍ. ຍັດຖາເປັນແລ້ວຂ້ອຍຊິໃຫ້. ແປວ່າຫຍັງເດ້? ບໍ່ຮູ້ຈັກກັນນະ. ແນ່ ບໍ່ຈັກແລ້ວບໍ່ໃຫ້ເນາະ. ໃຫ້ຍາຄູນະເພິ່ນຍັດຖາຊະພີ ຢາດນ້ຳໄມ້ທານໃຫ້ເຮົາໄດ໋ ຍັງວ່າມີກຸສົນໄດ໋. ອັນນີ້ໃຫ້ຄົນດິບໄດ້ພາຍນອກນີ້ ໂອ້ຍ ບໍ່ມີກຸສົນຫຍັງເລີຍ ບໍ່ຢາກໃຫ້ແລ້ວຂ້ອຍນີ້. ໂອ້ ໃຫ້ໄປຊື່ໆນີ້ ໃຫ້ບໍ່ມີຜົນປະໂຫຍດຫຍັງ. ຢ້ານວ່າຢາກໃຫ້ແບບນ້ຳໃຈ ຢາກໃຫ້ແນວນັ້ນບໍ່? ນ້ຳໃຈຢາກໃຫ້ກໍບໍ່ໄດ້ບໍ່? ໂຍ ມັນກໍບໍ່ໄດ້ແລ້ວເນາະ. ຄັນວ່າເປັນຍັດຖາຊະພີຍັງວ່າ ເອົາຊະເຈົ້າ ຍັດຖາໃຫ້ຂ້ອຍ ຊະພີໃຫ້ຂ້ອຍ. ຢ້ານວ່າບໍ່ເປັນກໍໃຫ້. ບໍ່ໃຫ້ແລ້ວ ໃຫ້ຄົນຊື່ໆນີ້ບໍ່ໃຫ້ໄດ້ຂ້ອຍ. ໃຫ້ກໍໃຫ້ມັນມີກຸສົນແດ່ແມ່ນບໍ່ແລະ? ເຮັດຫຍັງກໍດີ ໂພດເຕົ້າກໍໃຫ້ມັນເຖິງໜອງ ເພິ່ນເວົ້າ. ໂອ້ຍ ພໍ່ໃຫຍ່ເອີຍ ຊິໄດ້ຢືມ ລົງນະແມ່ ຄັນຊິລົງເອົາປາກໍດີ ມາຊິມານັ່ງຢູ່ນີ້ ມັນຊິໄດ້ກິນບໍ່ປານະ? ເອີ ຊິໃຫ້ເຈົ້າລົງເອົາປາແຫຼະ. ລືມເອົາສົ້ງຂາສັ້ນມາພໍ່ໃຫຍ່ ຊິໄດ້ຢືມມັນນະ ຜ້າແພຂີ້ລິ້ວພໍ່ໃຫຍ່ແລ້ວບາດນີ້. ເຮັດຫຍັງ? ຕຽມມາຮຽບຮ້ອຍເລີຍ ເຮົາແຫຼະຊິລົງນີ້ ຕຽມມາຮຽບຮ້ອຍແລ້ວພໍ່ໃຫຍ່ນີ້. ໃຜ ໃຜບໍ່ລົງກໍແມ່ນເຈົ້າແຫຼະລົງ. ນັ້ນນີ້ ນີ້ພໍ່ໃຫຍ່ ແນ່ໆ ນັ້ນເຫັນບໍ່ ຜັກນີ້ ຜັກຫຍ້າຂ້າຜີພໍ່ໃຫຍ່ເອີຍ. ຄັນເອົາຂຶ້ນມາເຮັດໄດ້ກິນບໍ່ແຫຼະ? ໂຢ ຕົ້ມແຫຼະ. ຖາມຜູ້ເພິ່ນເປັນແມ່ຄົວພຸ້ນແຫຼະພໍ່ໃຫຍ່ເອີຍ. ເຈົ້າເຮັດຫຍັງແດ່ເປັນ? ເຮັດກ້ອຍກິນກໍໄດ້ ກ້ອຍກໍໄດ້ ລາບກໍໄດ້ ຕົ້ມອັນຊຸດນ້ຳກໍໄດ້. ນັ້ນ ເຂົ້າມາເບິດແລ້ວເຄື່ອງ. ເປັນຫຍັງແດ່ເຈົ້າເປັນຜ່ານມານີ້? ເປັນໝົດທຸກອັນ ເຈົ້າເຮັດອັນ ເປັນເບິດ ອັນຄົວກິນນີ້ໄດ໋. ເປັນເບິດເນາະ. ເອີ ໃຄຢູ່ ຄັນໄດ້ປາຄໍໃຫຍ່ເຮັດໄດ້ກິນ. ຕົ້ມກິນແຊບ. ຊິກິນກ່ອນບໍ່ ຫຼືວ່າຊິເຮັດກ່ອນ? ເອົາເຮັດກ່ອນແລ້ວຈັ່ງກິນ. ບໍ່ ນັ້ນ ກິນໂລດ ກໍກິນໂລດແລ້ວກໍຂຶ້ນມາແລ້ວໃຫ້ເຈົ້າກິນໂລດ. ຂ້ອຍເຮັດກ່ອນແລ້ວຈັ່ງກິນ. ໃຄຢູ່ ກ່ອນເຮັດກ່ອນຈັ່ງກິນ. ເຈົ້າແກ້ບັນຫາຕົກແລ້ວ. ບໍ່ພໍ່ໃຫຍ່ ເຫງົາຢູ່ບໍ່ຢູ່ຜູ້ດຽວ? ໂຢ ບໍ່ເຫງົາເດ້ເນາະ ເພິ່ນຈັ່ງເວົ້າອັນຢູ່ຜູ້ດຽວນະ ລະວັງແນວຄິດ ຢູ່ຮ່ວມມິດລະວັງວາຈາ. ຂ້ອຍລະຄິດນັ້ນຄິດ ມື້ໜຶ່ງຈັກຊິແມ່ນຮ້ອຍພັນຢ່າງຄິດ. ປາດໂທ້ ກູຊິເອົາໃຜເດ້ມາເຮັດເມຍນີ້ ຈັກຊິຢູ່ນຳກູໄດ້ນີ້. ບັດນີ້ເພິ່ນກໍໂສດຄືກັນ ບັດນີ້ເພິ່ນກໍຢູ່ຜູ້ດຽວຄືກັນ. ຢູ່ຜູ້ດຽວ ຈຳພວກເຈົ້າກໍດີ. ອັນຄັນເວົ້າແນວນັ້ນນະ ໂຮມກັນຈະໄປໃຫ້ມັນເປັນສອງຊະເທົ່ານະ ໄດ້ບໍ່? ໂຮມນັ້ນນະໄດ້ບໍ່? ໄດ້. ເອີ ອັນປ້າເວົ້າຈະຄືຜູ້ໄທເວົ້ານະ ໄດ້ວ່າຊັ້ນເນາະ. ພູດໄທຕິ ຕ້ອງຊິດ່າບໍ່ເປັນ ໄດ້ວ່າຊັ້ນ. ໄດ້ ຄັນດ່າກໍບັກຜີຫ່າເມືງວ່າຊັ້ນເນາະ. ບໍ່ມີແນວຄຽດອີກເນາະ ດ່າແບບນັ້ນ. ມ່ວນແທ້ເນາະພໍ່ໃຫຍ່ເນາະ ຄືວ່າເຢັນໆເນາະ. ບໍ່ຍິນບໍ່ເຂົາວ່າ ອັນບັດຜົວມາເດິກ ອັນເຈົ້າຊິໄດ້ ບັກຫ່າເມືງ ບັກຫ່າເມືງ. ບໍ່ໄດ້ດ່າ ຜ່ານໄດ້ອັນນັ້ນນະ ແພງເດ້ ໄປຊິໄປດ່າຜົວ. ໂອ້ ຢ່າວ່ານອກເນາະ. ຫາຍາກ ບັດຊິໄປດ່າມັນອີກຫຍັງ. ໂອ້ ເພື່ອຊິໄດ້ເດີ ເພື່ອຊິໄດ້ຈົນເມື່ອຍ ຮອດເທປູນເມືອງພີນ ໄປຫາໃສກໍບໍ່ໄດ້ ຫາໃສກໍບໍ່ໄດ້ ມັນຢູ່ໃນຫູບໍ່ເດ້ ເມຍກູນີ້ເນາະ. ນັ້ນແລ້ວ ຄິດຜູ້ດຽວນະ ຢູ່ໃນຫູຄືງູ ຄືກະປູນີ້ບໍ່ພໍ່ໃຫຍ່? ແລ້ວເຂົານິມມາແລ້ວໃດ ເຂົານິມມາແລ້ວແຕ່ສາລະວັນກີ້ນີ້. ໂອ້ຍ ຜູ້ນັ້ນ ຜູ້ນັ່ງອັນຄຽງເຈົ້າລະ ເປັນຕາຮັກຕາແພງອີ່ຫຼີ ເຂົາວ່າ ພວກເຈົ້າລົງໃນອັນນັ້ນເດ້. ໂອ້ ໂດຍໆ ຈັກໜ້ອຍຂ້ອຍຊິເອົາລົງມາໃຫ້ເຈົ້າຟັງ. ເປັນຕາຮັກອີ່ຫຼີວ່າ ເອົາໂລດເດີ ເອົາໂລດເດີ ພໍ່ຕູ້ເດີ ວ່າຊັ້ນ ອ້າຍໃຫຍ່ເດີວ່າ. ເອົາແຫຼະ ເຂົາເຫັນເລີຍໃດ ເຫັນແລ້ວ ເຫັນແລ້ວ ພີ່ເລີແຫຼະ ຄົນເລີແຫຼະ ຊະບໍ່ຄືວ່າສົ່ງອອກແລ້ວ. ອັນນີ້ບໍ່? ເອີ ນີ້ແຫຼະ. ພໍ່ໃຫຍ່ເຫັນບໍ່ ພໍ່ໃຫຍ່ໃສ່ແວ່ນຫຼໍ່ໆ ເຫັນບໍ່? ແປະ ຂ້ອຍອັນຂີ່ລົດອັນກາຍລົດເຈົ້າມາ ອັນນັ່ງໆໆ ວ່າຊັ້ນ. ແລ້ວຂ້ອຍກໍໄປນັ່ງຢູ່ໃນນັ້ນ ເຫັນແລ້ວ ເຫັນແລ້ວ ແລ້ວເຂົາກໍນິມມາ ມາຖາມ ເຂົາຍິ້ມໃສ່ເພິ່ນ ເຂົາຍິ້ມໃສ່ເພິ່ນ ເຂົາບໍ່ໄດ້ແຊັດ. ບາດນີ້ ຫຼືວ່າແນວໃດ ສັດຕູບໍ່ເດ້ ຫຼືວ່າຫຍັງເນາະ ນີ້ວ່າ ສັດຕູບໍ່ ຫຼືເນື້ອຄູ່ ຫຼືວ່າຄູ່ຮັກແທ້ບໍ່ ນີ້ກໍດີ. ເອີ ຕອບເພິ່ນດູເອີຍ ສັດຕູບໍ່ ຫຼືຄູ່ຮັກ? ຄັນວ່າເປັນຄູ່ຮັກ ຄູ່ຮັກ ໃຜຊິຢາກເປັນສັດຕູ ຮະ ເນາະ ເຮົາຄືກັນແຫຼະ ເຮົາບໍ່ໄດ້ເປັນສັດຕູເດ້ ເຮົາເດ້. ເປັນເຮັດຈັ່ງສັດຕູມັນ ເນາະ ຄູ່ຮັກນີ້ຍັງຍາກ ເປັນຫຼານເພິ່ນແຫຼະ ເຮົາໄດ້ ບໍ່ໄດ້ເປັນສັດຕູເດ້ ເຮົາໄດ້. ອາດຈະເປັນຄູ່ຮັກ ເປັນຜູ້ຊາຍ ເປັນບໍ່ໄດ້ເດ້ ບໍ່ແລໄດ້. ເອີ ເນາະ ບາດນີ້ເນາະ ຮອດສາລະວັນແລ້ວເນາະ. ໂອ້ຍ ພຸ້ນ ອັດຕະປືພຸ້ນ ນີ້ ທ່ຽວຢູ່ພຸ້ນກໍໂທມາ ກາຍແລ້ວເນາະ. ຄົນໃຊ້ນັ່ງນຳນັ້ນ ເອີ ຄືງາມແທ້ບໍ່ພໍ່ໃຫຍ່? ເອົາແລ້ວ ເພິ່ນເວົ້າແນວໃດພໍ່ໃຫຍ່? ເປັນຕາຈະຂ້າແທ້ເຂົາອະ ວ້າ ເອີ ໂອ້ຍ ຢາກຢູ່ໃກ້ນີ້ກໍເປັນສັດຕູແລ້ວເຂົາອະ ຢ້ານບຽດເຈົ້າຢູ່ອ້າຍເອີຍ ເຂົາວ່າ ໂຍ ໄປເຮັດແນວນັ້ນໄດເຮີ້ຍວ່າ. ຂອງອ້າຍກໍຈະເຮັດຂອງອ້າຍເລີຍເນາະ ພໍ່ໃຫຍ່ເນາະ. ປາໂຕ ເຢັນບໍ່? ສອງໜຸ່ມບ່າວສາວເນາະ ສອງໂສດມາເຈີກັນ ເວົ້າງ່າຍໆຊະ. ທຳມະຊາດ ຂ້ອຍຮູ້ເຈົ້າເບິດແຫຼະ ຂ້ອຍຮູ້ເບິດ. ຫື? ວ່າຂ້ອຍສືບໄດ້ເບິດແລ້ວອັນນີ້ນະ. ນັ້ນ ນະ ນີ້ແຫຼະ ກໍມານຳທາງ ຂ້ອຍກໍໄດ້ຂ່າວອີກ. ອໍ ໂຕຕ່າງຄົນຕ່າງຮູ້ເວີຍພີ່ນ້ອງ ຮູ້ຈັກເບິດແຫຼະ. ເອີ ຜູ້ເອື້ອຍກໍຮູ້ຜູ້ນີ້ແຫຼະ ເອີ ພໍ່ໃຫຍ່ກໍຮູ້ເພິ່ນແຫຼະ. ເຈົ້ານັ້ນພວມເຮັດເຮືອນເດນີ້ນະ ພວມກໍ່ເຮືອນໃໝ່. ແມ່ນບໍ່? ນັ້ນເຫັນບໍ່ ເຂົາບອກ ກໍ່ໄປແລ້ວຈົນຈະແລ້ວເລີຍເນາະ. ມັນກໍມຸງ ແລະບັນຫາເດີ ຂ່າວດີໃຄແນ່ນີ້ ຂ່າວຮ້າຍເດ້ນີ້ເດ້. ແຕ່ມີແຟນກໍແຮງເອົາແຫຼະ ຂ້ອຍແຮງຢາກໄດ້ຢູ່ ຂ້ອຍບໍ່ຢາກຢູ່ຜູ້ດຽວ. ເນາະ ມັນບໍ່ຖືກໃຈກໍບໍ່ເອົາທັງມວນແຫຼະ ຄືກັນກັບ ອ້າວ ກໍນັ້ນແຫຼະ ມັນບໍ່ມີແລ້ວ ມັນຈະບໍ່ຖືກໃຈນະ. ພີ່ເລີເດ້ເນາະ ໄປວ່າ ຄັນຜູ້ໃດອັນເອົາຂ້ອຍນະ ມັນຜິດຫວັງແລ້ວ ມັກແລ້ວເຂົາບໍ່ມັກໂຕນັ້ນແຫຼະ ຜິດຫວັງແລ້ວມາເອົາຊົ່ວຄາວ. ແຕ່ລະຄົນມາເອົາຂ້ອຍເປັນຈັ່ງຊັ້ນໃດ ເອົາຊົ່ວຄາວແລ້ວ ຜູ້ບ່າວອັນທີ່ວ່າຕິດຕໍ່ກັນໄດ້ນັ້ນ ໂທມາຫາແລ້ວກໍເປີດໂລດແຫຼະບາດນີ້ ຂ້ອຍຢ້ານມັນເປັນແນວນັ້ນນະ ຂ້ອຍຊິສືບເບິດ. ເອີ ໃນເຄິ່ງບ້ານພຸ້ນແຫຼະ ຂ້ອຍຍັງຊິເອົາເມຍບາດນີ້ນະ. ເວົ້າເລີຍກໍຄືເມຍເອົາໝົດແຂວງເລີຍ. ພໍ່ໃຫຍ່ນີ້ສືບເລື່ອງລາວນີ້ຮູ້ເບິດແລ້ວບໍ່? ເອີ ຮູ້ເບິດແລ້ວ ຮູ້ໄປເຄິ່ງໜຶ່ງແລ້ວ. ບໍ່ ພໍ່ໃຫຍ່ ບໍ່ໄດ້ຖາມເພິ່ນເບິ່ງບໍ່ວ່າຄ່າດອງຄ່າແດງເປັນຫຍັງເທົ່າໃດ ພໍ່ໃຫຍ່ກັບເອົາກັບແຕ່ງ ຍັງບໍ່ທັນຖາມແຫຼະເນາະ. ສືບກ່ອນເນາະ ບໍ່ທັນໄດ້ເຫິງ. ສືບກ່ອນເນາະ. ຕ້ອງເຫິງກ່ອນບໍ່ພໍ່ໃຫຍ່? ກໍບໍ່ເຖິງດອກ ວ່າ ຄັນວ່າຊົ່ວໂມງກໍວ່າ 24 ຊົ່ວໂມງນີ້ກໍ ຄືຍັງໄມ່ຮອດ 24 ຊົ່ວໂມງ ກໍພໍ່ຕູ້ຮູ້ມາເກືອບເຄິ່ງບ້ານແລ້ວ ຮູ້ຈັກເບິດເນາະ. ແຕ່ນີ້ ແຕ່ຂ້ອຍຈາກໝູ່ເຈົ້າມານີ້ຈັກຊົ່ວໂມງ ຊັ້ນແຕ່ຫັ້ນມານີ້ ໂຢ ເບິດໄດ້ 3 ຊົ່ວໂມງ. ແມ່ນແລ້ວ ປະມານ ຍັງຮູ້ຈັກໄປເຄິ່ງໜຶ່ງແລ້ວເດ້. ປາດໂຕ ເອີຍ ພວກມາສົ່ງອັນນັ້ນແລ້ວ. ກໍຄົນບ້ານດຽວກັນເນາະ. ເພິ່ນກໍຕ້ອງຮູ້ແນ່ແຫຼະ ເພາະວ່າລາວນັ້ນກຳລັງເຮັດເຮືອນດຽວນີ້. ຫາກມີຜູ້ຄວາມເຊື່ອລະ ລາວແລ້ວເຮືອນແລ້ວ ລາວກໍມີກໍລະນີ ເວົ້າໄປວ່າທີ່ເນາະ ມີການມາໄຫວ້ມາຂໍ. ຂ້ອຍຈະ ບອກເພິ່ນແມ່ເອື້ອຍວ່າເຮືອນນະເປັນຈັ່ງໃດ ບອກເພິ່ນດູບາດນີ້. ມັນຊິ ຄັນແມ່ນວ່າເຂົາລຳກັນ ມັນໂຊກທາງຫຼັງ ຊະຕາທາງຫຼັງແທ້ບໍ່? ຟັງ ຟັງ ຟັງເອື້ອຍສັ້ນເວົ້ານີ້. ເຮືອນນະ ຜູ້ໃດບໍ່ໄດ້ມີກ້ອນບລັອກກ້ອນໜຶ່ງຊ່ອຍພໍດີ ມີແຕ່ລູກຂ້ອຍເບິດ. ເຂົາເວົ້ານະ ບໍ່ແມ່ນຄວາມຈິງດອກ. ລູກເຈົ້າສາມຄົນເນາະ. ລູກຂ້ອຍຫາ ດີ້ນລົນຫາຈົນບໍ່ໄດ້ຢູ່ເຮືອນ 7-8 ປີແລ້ວ ມາຢູ່ລາວນີ້ກໍຍັງບໍ່ໄດ້ຢູ່ລະລະ. ເຮັດງານນຳເຈ້ສຸກ ເຈົ້າໄປສັ່ງເຊົາວານນີ້ຫັ້ນນະ. ກໍລູກເພິ່ນເຫັນເຈົ້າ ລູກຂ້ອຍເບິດສາມຫາ. ອັນນັ້ນເລີຍ. ເຈົ້າຊິວ່າຜູ້ບ່າວ ໂອ້ຍ ຜູ້ໃດຊິມາຊື້ກ້ອນບລັອກໃຫ້ຈັກກ້ອນນະ. ໂອ້ຍ ເປັນຫຼາຍ ຢ້ານວ່າບໍ່ໄດ້ຊື້ ອັນ ຢ້ານວ່າສົ່ງແຕ່ ຝາກແຕ່ເງິນມາໃຫ້ນະ. ບໍ່ ບໍ່ ຂ້ອຍເຫັນແລ້ວ ຜ່ານມາແລ້ວໄດ໋ ອັນຜູ້ບ່າວຢູ່ອາເມລິກາ ມາເຮັດເຮືອນໃຫ້ຜູ້ສາວຈົນແລ້ວ. ໂອ້ ເຫັນແລ້ວ ເອົາຜົວ ຄັນໄດ້ແບບ ເອົາຜົວໃໝ່. ຄັນໄດ້ແບບຊັ້ນແລ້ວກໍສາທຸ ຄັນໄດ້ແບບນັ້ນນະ. ໃຫ້ມັນຫາບໍ່ມີຫັ້ນ ນົມເອົາບໍ່ ບລັອກໃຫ້ພໍກ້ອນນັ້ນ. ໂອ້ ວ່າບໍ່ໄດ້ແລ້ວເນາະ. ບໍ່ ເອື້ອຍ ເຈົ້າກໍຢາກໄດ້ບໍ່ບ່າວອາເມລິການະ? ຢາກໄດ້ແລ້ວ ຄັນມີມັນຫາບໍ່ມີ. ອັນນີ້ໜຸ່ມເມກາຄືກັນແຫຼະນີ້ ບໍ່ມີແລ້ວ ໜຸ່ມເມກາແຫຼະນີ້ ມີຮອດເງິນດອນພຸ້ນ. ຄັນມີກໍດີແລ້ວນະ ບໍ່ມີນັ້ນ. ໂອ້ ໂດຍ ຕອນນີ້ເພິ່ນຍັງເວົ້າໄປກ່ອນແລ້ວເນາະ. ຕອນນີ້ເຂົາຍັງເວົ້າໄປກ່ອນແລ້ວ ເນາະ. ໂຕເອງເລືອກ ອັນບໍ່ພໍມົກພໍໃຈກໍບໍ່ເອົາ ແລ້ວກໍໃຜຊິຮູ້ຈັກ. ອັນຄືຂ້ອຍນີ້ແຮງເຈັກແລ້ວ ມັນຄົນອັນລຸ້ນອາວຸໂສແລ້ວເນາະ ເອົາໄປກໍ ບໍ່ໄດ້ເລືອກ ຈັກຈະມັນຊິເປັນໃດໆເນາະ. ບໍ່ໄດ້ເລືອກເດ້ ຄັນບໍ່ເລືອກໄດ້ແລ້ວປານນີ້ນະ ກໍບໍ່ໄດ້ເລືອກ ຄັນເລືອກກໍເລືອກຖືກກັນ ບັກອັນຂີ້ເມົາຊໍໆນະໄດ້ກິນ. ເນາະ ພໍ່ໃຫຍ່ ພໍ່ໃຫຍ່ນີ້ຫຍັງເກາະ ເຫຼົ້າບໍ່ກິນ ຢາບໍ່ສູບ ແມ່ນບໍ່ພໍ່ໃຫຍ່? ເຫຼົ້າບໍ່ກິນ ຢາບໍ່ສູບ. ດີ ບໍ່ໄດ້ເລືອກແລ້ວ ມີແຕ່ ຢາກໄດ້ແຕ່ເມຍ ມີຜູ້ມັກຜູ້ແພງ ຜູ້ຮັກແພງກັນ ແລ້ວກໍພໍຢູ່ນຳກັນ ເນາະ. ເອີ ຊັ້ນ ນາເພິ່ນຫຼາຍ ເຮັດໄຫວຢູ່ບໍ່? ເອົາໄປຂາຍບໍ່ໄດ້ໃດ໋. ໄຫວຢູ່ບໍ່ ມາເຮັດນາ ບໍ່ພໍ່ໃຫຍ່? ໄຫວ ເພິ່ນຊິໄຫວຢູ່ບໍ່? ນາພໍ່ໃຫຍ່ຫຼາຍເດ້ ແຕ່ເພິ່ນນະ ນານ້ອຍບໍ່ ນາຫຼາຍເຈົ້ານະ? ປັນໃຫ້ລູກລະເຄິ່ງໜຶ່ງເດ້. ປັນແລ້ວບໍ່? ເຮັດນາ ເຄິ່ງໜຶ່ງ ເອົາແຕ່ 100 ປາຍນີ້ກໍພໍກິນແລ້ວນະ. ນັ້ນນະ ວຸ່ນວາຍພຽງ ແມ່ນແລ້ວ ມັນກະເຄິ່ງນີ້ມັນກໍໄດ້ຢູ່ 100 ປາຍເດ້ 300 ປາຍເດ້ນານີ້ ເດ້ ກົກຕານເດ້ ເດ້ນີ້ ຖຽງພຸ້ນນີ້ ແມ່ນ ແມ່ນ ບໍ່ຮອດຮົ້ວພຸ້ນເດ້ ທາງນີ້ກໍຮົ້ວນີ້ແຫຼະນີ້. ເຫັນນຳຄລິບດອກ ເຂົາມາຊື້ກົກຕານ. ເຂົາມາຊື້ກົກຕານ. ໂອ້ ເຫັນອີກ ເຫັນເບິດ. ມາຊື້ໃບບໍ່ ມາຊື້ໄປຫຍັງມັນ? ຊື້ລຳຕານ. ຊື້ລຳຕານເນາະ. ໃຜ ເຈົ້າບໍ່ໄດ້ມາຊື້? ຂ້ອຍເຫັນນຳຄລິບ. ພຸ້ນບ້ານອັນນັ້ນພຸ້ນເດ້ ບ້ານນັ້ນ ຊື້ຫຍັງພໍ່ໃຫຍ່? ຊື້ໃບມັນນະບໍ່? ຊື້ກ້ານມັນນະບໍ່? ບ້ານມັນເດ້ ເຂົາຊື້ເມືອເຮັດພອຍ ມາມື້ນັ້ນກໍ ເຂົາມາຕີ ຊາວນັ້ນກໍຂໍນຳຂ້ອຍຢູ່ເດ້ມື້ນັ້ນເດ້. ຊາວນາງນັ້ນ ໃຫ້ກວ່າ ໂອ້ຍ ຜີບ້າບໍ່ ຂ້ອຍຊິໃຫ້ເຈົ້າ. ໄມ້ມາເປັນໝີ ຂາຍລ້ານປາຍພຸ້ນ ບໍ່ ໄມ້ມາເປັນໝີເພິ່ນຈະໄດ້ເອົາຕິ. ກໍເປັນເມຍກ່ອນລະໄດ້ເນາະພໍ່ໃຫຍ່. ອໍ ເປັນເມຍລະໄດ້ເບິດທຸກອັນນະ ເຮືອນກໍມອບໃຫ້ເມຍ ນັ້ນ ນາກໍມອບໃຫ້ເມຍ. ງົວຄວາຍ ຢາກໄດ້ເດ້ນະ ມອບໃຫ້ເມຍເບິດ. ລົດຊື້ມື້ນີ້ເດ້ຊະ? ຮະ? ລົດນີ້ເດ້ຊະ? ເປັນຂອງ ລົດນີ້ກໍມອບໃຫ້ເມຍອີກ. ຄັນໄດ້ຊ່ຳນີ້ນັ້ນ ຂ້ອຍນັ້ນຊິໃຫ້ລາວຮຽນຂັບ ແລ້ວຂ້ອຍຊິນັ່ງໄປນຳ. ໄປໃສວ່າຊັ້ນ ຂ້ອຍຊິນັ່ງໄປ. ໄປຮຽນຂັບຢູ່ໃສພໍ່ໃຫຍ່? ໄວແລ້ວນະ. ບໍ່ພໍ່ໃຫຍ່ ຊິໄປຮຽນຂັບຢູ່ໃສ? ໃນທົ່ງນາເຮົານີ້ບໍ່? ກໍຮຽນໄປນຳໝູ່ນີ້ແຫຼະ. ປາໂທ້ ເດີ່ນເຂົາກວ້າງບໍ່ກວ້າງ. ຂີ່ລົງຫ້ວຍຂຶ້ນຫ້ວຍ ຂຶ້ນຫ້ວຍລົງຫ້ວຍກໍແລ້ວແຕ່ເນາະ. ມັນຊິເປັນໝູດໃດ? ຕ້ອງເອົາເຂົາທຸຍແລ້ວ ຕ້ອງເອົາເຂົາທຸຍແລ້ວລະ. ບໍ່ຍາກດອກພໍ່ໃຫຍ່ ເພິ່ນໄດ້ລົດ ເພິ່ນຊິໃຫ້ເຂົາດຸດເດີນທາງນະຊັ້ນ. ມັນກໍສະບາຍ ມັນເປັນແປນໄປນີ້ແຫຼະ. ໄປໄຊນານ້ອງຊາຍນີ້ບໍ່ໄດ້ຄາດອກອັນນີ້ນະ. ເຮັດທາງໄປເລີຍແຫຼະ. ເຂົາຈັ່ງບໍ່ໃຫ້ທ່ຽວນາເຂົານີ້ ຢ່າ ຂ້ອຍບໍ່ທ່ຽວ. ຮອດຂ້ອຍບໍ່ໄດ້ໄປຈັກເທື່ອດຽວນີ້ ເຂົາບໍ່ໃຫ້ທ່ຽວ ຂ້ອຍຂໍຫຍ້າເບື້ອງລະແມັດ ຫາກຫຼານຂ້ອຍໄດ້ນາຫຼານ ບັດນີ້ນາເຂົານີ້ເຂົາບໍ່ໃຫ້ຂ້ອຍ. ໂອ້ ບໍ່ໃຫ້ລະຍະ ເຂົາວ່າຈັ່ງຊິຕັນຢູ່ໜ້າທາງມານີ້ໄດ໋. ຕັນແລ້ວກໍຕັນ ຂ້ອຍບໍ່ທ່ຽວນາ. ຕັນແລ້ວເຂົາຊິທ່ຽວໃສພໍ່ໃຫຍ່? ເອົາ ຈັກນຳເຂົາແຫຼະ ເຂົາຊິບິນເອົາ. ໄປຕັນທາງຕົວເອງເນາະ ແນວນັ້ນກໍຄິດເນາະພໍ່ໃຫຍ່ ຄົນເນາະ. ຢ່າເຂົາແຫຼະ ເຂົາຕັນກໍຕັນ ຂ້ອຍບໍ່ໄປນີ້ ຂ້ອຍຊິມານານ້ອງຊາຍຂ້ອຍ. ນາຂ້ອຍ ເຂົາປະຕູນີ້ ຂ້ອຍຊິເຮັດນັ້ນ ແລ້ວວ່າແລ້ວນີ້ນັ້ນ ລູກຂ້ອຍນັ້ນມາແລ້ວ ຂ້ອຍຊິໃຫ້ເຂົາໂບກເຮືອນນີ້ ໄຟ ນັ້ນ ໄຟຟ້າເນາະ. ຂ້ອຍຊິລົງເຮືອນຕ່ຳພຸ້ນໃດ໋. ໂຕນີ້ນະ ຂ້ອຍກໍຊິມ້ຽນເຄື່ອງຂ້ອຍ. ເຮືອນຊາດອາດສະນະ ເຫັນແລ້ວ ເຈົ້າເຫັນແລ້ວ ເຕັມໝົດຈົນບໍ່ມີບ່ອນຢູ່. ຮະ ເຫັນແລ້ວບໍ່ ເອີຍ ຊັ້ນ? ຊະນະເພິ່ນ. ເອົ້າ ເຊື່ອມັນ 30 ປາຍເຄືອພຸ້ນຢູ່ໃນຖຽງ. ແຕ່ເຊື່ອນັ້ນ ໝອນນີ້ມີຫວ່າງ 300. ໂຍ ໝອນໝູ ນີ້ ບໍ່ພໍ່ໃຫຍ່ ອັນນີ້ຊິໃສ່ແອໃຊ່ບໍ່? ອັນນັ້ນຫັ້ນ ຊິຕິດແອບໍ່? ເອີ ກໍວ່າແນວນັ້ນແຫຼະ. ໂອ້ ກໍຕິດນີ້ເຢັນຈ້ອຍໆແລ້ວພໍ່ໃຫຍ່ ບໍ່ ຕິດແອໄດ້ ເອີ ພຸ້ນແຫຼະ ແລ້ວພຸ້ນແຫຼະ ຈັ່ງຊິໃສ່ມັນ ຊິເຮັດ ຕິດແອໄດ້ແລ້ວ ໃຫ້ມັນມີຄວາມສຸກລະຢ່ານະ ດຽວນີ້. ຢາກໄກ່ກໍຕົ້ມເນາະພໍ່ໃຫຍ່ເນາະ ຢາກເປັດກໍຄົວກິນເນາະພໍ່ໃຫຍ່ເນາະ. ອຶດພຽງ ຢາກກິນປາກໍຫວ່ານແຫ ຈັ່ງນັ້ນ. ເຂົ້ານັ້ນ 10 ມື້ແມ່ນບໍ່ເບິດຊອບໜຶ່ງ 10 ມື້ເບິດຊອບໜຶ່ງ ແຕ່ເຄືອໄກ່ໄດ໋. ອໍ ເຂົ້າເປືອກນັ້ນ ຫາກໍຂຶ້ນເອົານີ້ ຫວ່າງຊິໄປເໜືອກັບເຈົ້ານີ້ ເບິດເລີຍເດ້. ໂອ້ ເຂົ້າເປືອກນັ້ນຊອບໜຶ່ງ. ໂອ້ ຈ້ະ ມື້ເຊົ້າມາເກືອຖືກສາມຖ້ວຍ ຖ້ວຍອັນນັ້ນນະ ສາມຖ້ວຍແລ້ວ. ລົງເນາະ ຊວນລົງນອງກັນແນ່. ໂອເຄແລ້ວບາດນີ້ເນາະ ເນາະ ຊວນເຈົ້າລົງນອງ ໄປລົງໄປເກັບປາຄໍ ໃຫ້ຫຼານເດີພໍ່ໃຫຍ່ເດີ. ຊິນຸ່ງຜ້າຕະໂລ້ລົງເດີ ບາດນີ້ລືມເອົາສົ່ງຂາສັ້ນ. ເດ້ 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 ໃສ ໂອ້ ໃນເຮືອນຫັ້ນກໍຂຶ້ນໄປເອົາໂລດຫັ້ນ ສອງຜືນຢູ່ໃນນີ້ ຜ້ານັ້ນ. ໄດ້ແລ້ວ ໄດ້ແລ້ວຈ້ະ ເຫັນແລ້ວຜ້າ ນຸ່ງໂລດ. ອັນນີ້ມັນຢ້ານມັນບໍ່ເຖິງແອວເຈົ້າບໍ່? ແມ່ນບໍ່ຈັກນີ້ ນຸ່ງໄປຊິບໍ່ເຂີນກັນ. ໂອ້ຍ ນຸ່ງໄປໂລດ ຢ່າຕາໄວ້ເດີເນາະ ວ່າຊັ້ນ. ຢ້ານເຂົາເຫັນກົ້ນເຈົ້າ. ດຽວຊິໃຫ້ພໍ່ໃຫຍ່ເປັ່ງນ້ຳໃສ່ຕົວນີ້ຍັງໄວ້ ຕົວນັ້ນລ້າງແຫອີກ. ເອີ ບໍ່ຍາກດອກ ບໍ່ຍາກ ຂ້ອຍເປັ່ງມາໃຫ້ດອກ. ເດ້ ນ້ຳນັ້ນ ແມ່ຄົວຊິໄດ້ຊີມແລ້ວພໍ່ໃຫຍ່ເອີຍ. ອີຫຍັງກໍພໍ່ໃຫຍ່ເວົ້າຕອນນັ້ນຫະ? ຊີມສີມືບໍ່? ຊີມສີມືຫັ້ນນະ. ເອີ ມື້ນີ້ແຫຼະຊິໄດ້ຊີມ ມື້ນີ້ແຫຼະ. ແມ່ນຫຍັງເກາະ ພັນຊັ້ນໃຫ້ໄຖເອົາບໍ່? ພີ່ຊ່າງເວົ້າດູ ພໍ່ໃຫຍ່ເວົ້າດູ. ຍິ່ງໄດ້ເຮັດກິນແຊບ ພວກໄປທັງປາແດກ ຈັ່ງຊິເປັນຂ້ອຍຂ້າ ພັນຊັ້ນໃຫ້ໄຖເອົາ ເພິ່ນວ່າ. ເຫັນບໍ່? ເຈົ້າຊິເປັນຫຍັງກໍຕາມ ມັນເຮັດກິນນັ້ນມັນພໍເບິດແລ້ວ. ຂ້ອຍໄປໃຊ້ໄປຖອນໝໍອອກມາໂລດ ມາເປັນ ອັນ ບໍ່ແມ່ນມາເປັນຂ້ອຍຂ້າມາໃຊ້ໄດ້ ມາເປັນເມຍ. ເອີ ເອົາມາເປັນເມຍຄືເກົ່າວ່າຊັ້ນຊະເນາະ. ເປັນເມຍຄືເກົ່າ. ຊີ້ນະ ໄປໆ ຄ່ຳແລ້ວ ລົງນອງເນາະ. ເອົາ ໂອເຄເນາະ ພໍ່ໃຫຍ່ເນາະ. ລົງໄດ້. ສະບາຍດີເດີ ຊັ້ນເດີ. ສະບາຍດີ.